ມາແກ້ບົດຫັດນຳກັນເນາະ, ບົດຫັດນຳກັນຢູ່ໃນຄະນິດສາດ ມ.5 ເນາະ, ຂໍ້ທີ 3 ບົດທີ 1 ຈົ່ງຊອກຫາຄ່າຄວາມຈິງເນາະ, ຂໍ້ທີ 3 ນີ້ ຂອງຄຳຢືນຢັນລຸ່ມນີ້ວ່າມີຄ່າຄວາມຈິງເທົ່າໃດ, ມີຄ່າຄວາມຈິງຖືກຫຼືຜິດ. ເຊິ່ງຢູ່ໃນຂໍ້ ກ ລະບຸວ່າ ສູນເປັນຈຳນວນທຳມະຊາດ, ໝາຍຄວາມວ່າສູນນີ້ເປັນຈຳນວນທຳມະຊາດບໍ່? ແລະ ເນາະ ຕາມດ້ວຍຕົວເຊື່ອມແລະ, ແລະ ຫ້ານີ້ເປັນຈຳນວນຖ້ວນ, ຫ້າເປັນຈຳນວນຖ້ວນ. ແລະ ເຮົາມາເບິ່ງບົດແກ້ໄປນຳກັນເນາະ, ບົດແກ້ ຢູ່ໃນນີ້ໝາຍຄວາມວ່າເຮົາຈະກຳນົດເນາະ, ເຮົາຈະວາງເນາະ, ວາງ P ນີ້ ສູນເປັນຈຳນວນທຳມະຊາດ, ເປັນຈຳນວນທຳມະຊາດ. ສູນນີ້ເປັນຈຳນວນທຳມະຊາດບໍ່? ເຊິ່ງວ່າສູນເນາະ ບໍ່ແມ່ນຈຳນວນທຳມະຊາດເນາະ, ເຊິ່ງວ່າຈຳນວນທຳມະຊາດແມ່ນຈຳນວນນັບ ເຊິ່ງເລີ່ມຈາກ ໜຶ່ງ ສອງ ສາມ ສີ່ ເປັນຕົ້ນໄປ. ດັ່ງນັ້ນມີຄ່າຄວາມຈິງ, ຄ່າຄວາມຈິງຜິດເນາະ, ໂຕນີ້ມີຄ່າຄວາມຈິງຜິດ. ຕໍ່ມາບາດນີ້ ເຮົາວາງໂຕນີ້ປຶບ, ຕໍ່ມາເຮົາວາງ Q, Q ນີ້ ຫ້ານະ ເປັນຈຳນວນຖ້ວນ, ຈຳນວນຖ້ວນ. ເອົາ ເບິ່ງ ຫ້າເປັນຈຳນວນຖ້ວນບໍ່? ຢູ່ໃນນີ້ເນາະ, ຫ້າເປັນຈຳນວນຖ້ວນແມ່ນບໍ່? ມີຄ່າຄວາມຈິງ, ຄ່າຄວາມຈິງຖືກເນາະ. ບາດນີ້ເຮົາມາເບິ່ງຢູ່ໃນນີ້ເນາະ, ເບິ່ງຢູ່ໃນນີ້ ຕົວເຊື່ອມຂອງມັນຢູ່ໃນນີ້, ຕົວເຊື່ອມຂອງມັນເປັນແລະເນາະ, ແລະ. ເຮົາມາເບິ່ງກ່ຽວກັບຕົວເຊື່ອມແລະເນາະ ວ່າມັນເປັນແນວໃດ. ຕົວເຊື່ອມແລະນີ້ P ແລະ Q ຢູ່ໃນນີ້ເນາະ, P ແລະ Q ນີ້ມີຄ່າຄວາມຈິງຖືກແຕ່ກໍລະນີດຽວ ຄືຖືກ ແລະ ຖືກເທົ່ານັ້ນເນາະ, ມີຄ່າຄວາມຈິງຖືກແຕ່ກໍລະນີດຽວ, ເຫຼືອນັ້ນເປັນຜິດທັງໝົດເນາະ. ແລະ ເຮົາມາເບິ່ງຢູ່ໃນນີ້ ໝາຍຄວາມວ່າ ດັ່ງນັ້ນເຮົາຈະໄດ້ເທົ່າໃດ? ດັ່ງນັ້ນຢູ່ໃນນີ້ ດັ່ງນັ້ນຈາກປະໂຫຍກນີ້ເຮົາຈະໄດ້ເນາະ, ດັ່ງນັ້ນຈາກທີ່ເຮົາວາງນີ້ ດັ່ງນັ້ນໝາຍຄວາມວ່າເຮົາຈະໄດ້ P ແລະ Q ເນາະ Q ເນາະ, ເຊິ່ງວ່າ P ນີ້ມີຄ່າຄວາມຈິງຜິດເນາະ ແລະ ໂຕນີ້ມີຄ່າຄວາມຈິງຖືກ. ບັດນີ້ເຮົາມາເບິ່ງຕົວເຊື່ອມໂຕນີ້ຕຶດໆເນາະ, ໝາຍຄວາມວ່າເຮົາຈະໄດ້ຜິດ ແລະ ຖືກເປັນຜິດເນາະ, ເປັນຜິດ. ດັ່ງນັ້ນເຮົາກໍສະຫຼຸບເລີຍເນາະ, ສະຫຼຸບໄປເລີຍເນາະ, ສະຫຼຸບປຶບ ໝາຍຄວາມວ່າ ດັ່ງນັ້ນ ຈາກປະໂຫຍກນີ້ ສູນເປັນຈຳນວນທຳມະຊາດ ແລະ ຫ້າເປັນຈຳນວນຖ້ວນ, ຈຳນວນຖ້ວນ ມີຄ່າຄວາມຈິງຜິດເນາະ, ມີຄ່າຄວາມຈິງຜິດນັ້ນເອງ. ແລ້ວເຮົາມາເບິ່ງຢູ່ໃນຂໍ້ຕໍ່ໄປບາດນີ້ ຂໍ້ ຂ ເນາະ, ຂໍ້ ຂ ໄຂ່ນີ້ ສາມຄູນໃຫ້ເນາະ, ສາມຄູນໃຫ້ສາມເທົ່າກັບຫົກບວກໃຫ້ສາມ, ສາມຄູນສາມເປັນເນາະ, ສາມຄູນສາມນີ້ປຶບເນາະ ກໍເປັນເກົ້າແມ່ນບໍ່? ຫົກບວກສາມກໍເປັນເກົ້າເນາະ, ແລະ ສູນກຳລັງໜຶ່ງມີຄ່າເທົ່າກັບໜຶ່ງ ຖືກຕ້ອງເນາະ, ສາມກຳລັງສູນມີຄ່າເທົ່າກັບໜຶ່ງ ເພາະວ່າເຮົາມີຄຸນລັກສະນະ a ກຳລັງສູນມີຄ່າເທົ່າກັບໜຶ່ງນັ້ນເອງ. ມາເບິ່ງຢູ່ໃນບົດແກ້ບາດນີ້, ບົດແກ້ ເຮົາກໍວາງແບບເກົ່າເນາະ ຢູ່ໃນນີ້ ວາງປຶບເນາະ, ຢູ່ໃນນີ້ເຮົາຈະວາງ P ເຮົາມາເບິ່ງວ່າເຮົາຈະວາງເນາະ, ວາງເປັນສອງສຳນວນ, ວາງ P ນີ້ແມ່ນເນາະ, ແມ່ນສາມຄູນໃຫ້ສາມເທົ່າກັບຫົກບວກໃຫ້ສາມເນາະ, ເຊິ່ງວ່າເຫັນວ່າສອງເບື້ອງນີ້ເປັນເກົ້າຄືກັນ, ມີຄ່າຄວາມຈິງຖືກເນາະ ໂຕນີ້. ຕໍ່ມາເຮົາວາງ Q ເນາະ, Q ແມ່ນສາມກຳລັງສູນມີຄ່າເທົ່າກັບໜຶ່ງນັ້ນເອງ, ເຊິ່ງເຫັນວ່າເນາະ ສາມກຳລັງສູນຕາມຄຸນລັກສະນະກະມີຄ່າເທົ່າກັບໜຶ່ງ, ສະແດງວ່າມີຄ່າຄວາມຈິງເນາະ, ຄ່າຄວາມຈິງຖືກນັ້ນເອງ. ເອົາ ຈາກປະໂຫຍກນີ້ເນາະ, ຈາກປະໂຫຍກນີ້ປຶບ ຈາກປະໂຫຍກນີ້ ດັ່ງນັ້ນເຮົາຈະໄດ້ເນາະ, ດັ່ງນັ້ນເຮົາຈະໄດ້ P ແລະ Q ເນາະ, P ແລະ Q. ຫຼັງຈາກນີ້ເຮົາກໍວາງເນາະ, ວາງສຳນວນໂຕນີ້ມີຄ່າຄວາມຈິງ ຖືກ, ຕົວນີ້ກໍມີຄ່າຄວາມຈິງຖືກນັ້ນເອງເນາະ. ຖືກ ແລະ ຖືກເປັນເນາະ ຕາມປະໂຫຍກຂ້າງເທິງນີ້ ຖືກ ແລະ ຖືກກໍເປັນຖືກນັ້ນເອງນະ. ດັ່ງນັ້ນເຮົາກໍສະຫຼຸບເລີຍໄດ້ວ່າເນາະ ດັ່ງນັ້ນ ອີກເທື່ອໜຶ່ງ ດັ່ງນັ້ນເນາະ 3 ຄູນ 3 ເທົ່າກັບ 6 ບວກໃຫ້ 3 ແລະ 3 ກຳລັງ 0 ເທົ່າກັບ 1 ມີຄ່າຄວາມຈິງຖືກເນາະ ມີຄ່າຄວາມຈິງຖືກ. ໂອເຄ ມາເບິ່ງຢູ່ໃນຂໍ້ຕໍ່ໄປ. ຂໍ້ຕໍ່ໄປນີ້ບອກວ່າເນາະ ຂ ຄ ຄວາຍ 2 ນີ້ເປັນຈຳນວນຄູ່ເນາະ 2 ເປັນຈຳນວນຄູ່ ແນ່ນອນຢູ່ແລ້ວເນາະ 2 ເປັນຈຳນວນຄູ່ ຫຼື 3 ເປັນຈຳນວນຄີກນະ ມີຄ່າຄວາມຈິງຖືກຫຼືຜິດຢູ່ໃນນີ້. ເຮົາມາເບິ່ງບົດແກ້ໄປນຳກັນ. ບົດແກ້ ເຮົາກໍວາງຄືເກົ່າເນາະ ບົດແກ້. ບັດນີ້ເຮົາວາງ ວາງເນາະ ວາງ P ເປັນສຳນວນທີ່ 2 ເປັນຈຳນວນຄູ່ ຈຳນວນຄູ່ນັ້ນເອງເນາະ ຈຳນວນຄູ່ມີຄ່າຄວາມຈິງ ຄ່າຄວາມຈິງຜິດ ມີຄ່າຄວາມຈິງຖືກເນາະ ມີຄ່າຄວາມຈິງຖືກ. ຕໍ່ມາ Q 3 ເປັນຈຳນວນຄີກ ຈຳນວນຄີກ ຄີກ ມີຄ່າຄວາມຈິງ ຄ່າຄວາມຈິງ ຄວາມຈິງຖືກຄືກັນເນາະ ເພາະວ່າ 3 ເປັນຈຳນວນຄີກ. ເຮົາຈະໄດ້ບັດນີ້ນະ ເຮົາຈະໄດ້ເທົ່າໃດ? ຈາກປະໂຫຍກສອງ ເຮົາວາງເປັນ P ແລະ Q ແລ້ວ ເຮົາຈະໄດ້ເນາະ ເຮົາຈະໄດ້ P ນະ ຫຼື Q ນີ້ນະ ເຊິ່ງວ່າຢູ່ໃນນີ້ເຮົາຈະໃສ່ ເຊິ່ງວ່າ P ມີຄ່າຄວາມຈິງຖືກນັ້ນເອງ ເຊິ່ງ Q ກໍມີຄ່າຄວາມຈິງຖືກເນາະ. ກ່ອນທີ່ເຮົາຈະໄປສຶກສາວ່າຕົວນີ້ມີຄ່າຄວາມຈິງຖືກຫຼືຜິດບໍ່ ເຮົາຕ້ອງຮູ້ຈັກກ່ຽວກັບນິຍາມຂອງຕົວເຊື່ອມ ຫຼື ກ່ອນເນາະ ຫຼື ຫັ້ນ ຫຼື ເນາະ. ມາເບິ່ງຕົວເຊື່ອມ ຫຼື ຫຼື ຕົວນີ້ເນາະ ຫຼື ຫັ້ນນີ້ ຕົວນີ້ ມັນຈະມີຄ່າຄວາມຈິງຜິດແຕ່ກໍລະນີດຽວ ຄືຜິດຫຼືຜິດເທົ່ານັ້ນ ເຫຼືອນັ້ນຈະເປັນຖືກທັງໝົດເນາະ. ເມື່ອເຮົາຮູ້ກ່ຽວກັບນິຍາມປຶບ ໝາຍຄວາມວ່າເຮົາຈະໄປຕອບຕົວນີ້ເລີຍໄດ້ທັນທີເນາະ. ໝາຍຄວາມວ່າຢູ່ໃນນີ້ ຖືກຫຼືຖືກເນາະ ຖືກຫຼືຖືກນີ້ກໍຈະກາຍເປັນຖືກນັ້ນເອງເນາະ. ດັ່ງນັ້ນຈຶ່ງສະຫຼຸບໄດ້ວ່າ ດັ່ງນັ້ນ ດັ່ງນັ້ນ 2 ເປັນຈຳນວນຄູ່ ຈຳນວນຄູ່ ຫຼື 3 ເປັນຈຳນວນຄີກ ຈຳນວນຄີກ ມີຄ່າຄວາມຈິງ ຄວາມຈິງຖືກນັ້ນເອງເນາະ ຖືກ. ເຮົາເບິ່ງຂໍ້ຕໍ່ໄປເນາະ ງ ງົວ ງ ງົວ ຖ້າວ່າເນາະ ຖ້າວ່າ 2 ບວກ 2 ເທົ່າກັບ 4 ເນາະ 2 ບວກ 2 ເທົ່າກັບ 4 ແນ່ນອນເນາະ ເທົ່າກັບ 4 ແລ້ວຈະໄດ້ 4 ບວກ 4 ເທົ່າ 12 4 ບວກ 4 ເທົ່າ 12 ບໍ່ເນາະ. ເຮົາຕ້ອງມາວິເຄາະເບິ່ງນຳກັນເນາະ ບົດແກ້ ບົດແກ້. ບັດນີ້ເຮົາກໍວາງ ວາງຄືເກົ່າ ວາງ Q P ນີ້ແມ່ນສຳນວນ 2 ບວກໃຫ້ 2 ເທົ່າກັບ 4 ມີຄ່າຄວາມຈິງ ຄ່າຄວາມຈິງ ຈິງຖືກນັ້ນເອງເນາະ. ຕໍ່ມາ Q ເນາະ ວາງ Q ແມ່ນ 4 ບວກໃຫ້ 4 ເທົ່າກັບ 12 4 ບວກ 4 ເທົ່າ 8 ແມ່ນບໍ່? ມັນຈະຕ່າງກັບ 12 ແນ່ນອນ ເຊິ່ງວ່າມີຄ່າຄວາມຈິງ ຄ່າຄວາມຈິງຖືກ ຄ່າຄວາມຈິງຜິດນັ້ນເອງເນາະ ຜິດ. ແລະ ສະນັ້ນເຮົາຈະໄດ້ນະ ເຮົາຈະໄດ້ເທົ່າໃດ? ເຮົາຈະໄດ້ P P ຖ້າວ່າແລ້ວ Q ນີ້ ຫຼັງຈາກນັ້ນເຮົາກໍໃສ່ຕົວເຊື່ອມຂອງມັນເຂົ້າໄປເນາະ ເຊິ່ງວ່າຕົວນີ້ມີຄ່າຄວາມຈິງຖືກນັ້ນເອງ ແລະ ຕົວນີ້ມີຄ່າຄວາມຈິງຜິດເນາະ. ບັດນີ້ ຕົວເຊື່ອມຕົວນີ້ເນາະ ຕົວເຊື່ອມຖ້າວ່າແລ້ວນີ້ ເອົາມາເບິ່ງ ຕົວເຊື່ອມຖ້າວ່າແລ້ວ ຕົວເຊື່ອມຖ້າວ່າແລ້ວນີ້ ມັນຈະຜິດແຕ່ກໍລະນີດຽວ ຄືໂຕທຳອິດເປັນຖືກ ແລະ ໂຕທີສອງເປັນຜິດນັ້ນເອງ. ທຳອິດເປັນຖືກ ໂຕທີສອງເປັນຜິດ ມັນຈຶ່ງໄດ້ຄ່າຄວາມຈິງຜິດ ເຫຼືອນັ້ນເປັນຖືກໝົດ. ຫຼັງຈາກນັ້ນເຮົາມາເບິ່ງໂຈດຂອງເຮົາຢູ່ໃນນີ້ ໂຈດຂອງເຮົາເປັນເທົ່າໃດຢູ່ໃນນີ້ເນາະ ໝາຍຄວາມວ່າ ບັດນີ້ ລົງມາເນາະ ໂຕທຳອິດເປັນ ເຫັນໂຕທຳອິດເປັນຖືກແມ່ນບໍ່? ໂຕທີສອງເປັນຜິດ. ດັ່ງນັ້ນຄຳຕອບທີ່ເຮົາຈະໄດ້ແມ່ນຜິດນັ້ນເອງ. ດັ່ງນັ້ນຈຶ່ງສະຫຼຸບ ດັ່ງນັ້ນ ປະໂຫຍກທີ່ວ່າ 2 ບວກ 2 ບວກໃຫ້ 2 ເທົ່າກັບ 4 ຖ້າວ່າ 2 ບວກໃຫ້ 2 ນີ້ເທົ່າກັບ 4 ແລ້ວຈະໄດ້ 4 ບວກ 4 ເທົ່າກັບ 12 ມີຄ່າຄວາມຈິງ ຄວາມຈິງຜິດນັ້ນເອງເນາະ ມີຄ່າຄວາມຈິງຜິດ. ໂອເຄເນາະ ຂໍ້ຕໍ່ໄປ ຂໍ້ຕໍ່ໄປຍັງຕໍ່ເນື່ອງເນາະ ຕໍ່ເນື່ອງກັນ ແລະ ຢູ່ໃນນີ້ຂໍ້ ຈ ຈອກນີ້ບອກວ່າ ຈ ຈອກ ຖ້າວ່າເນາະ ຖ້າວ່າ 1 ບວກ 1 ເປັນເທົ່າກັບ 3 ເນາະ ແນ່ນອນຢູ່ແລ້ວ 1 ບວກ 2 ເທົ່າກັບ 3 ແລ້ວຈະໄດ້ 3 ບວກ 3 ເທົ່າກັບ 7. ເອົາ ບົດແກ້ຢູ່ໃນນີ້ ເຮົາກະວາງຄືເກົ່າ ບົດແກ້ ຈາກປະໂຫຍກນີ້ເຮົາວາງປຶບເນາະ ວາງ P ເນາະ ວາງ P ຕົວທຳອິດ P ນີ້ເປັນໜຶ່ງບວກໃຫ້ສອງ ມີຄ່າເທົ່າກັບສາມ ມີຄ່າຄວາມຈິງ ຄວາມຈິງຖືກນັ້ນເອງເນາະ ມີຄ່າຄວາມຈິງຖືກ. ຕໍ່ມາ Q ຈະມີສອງປະໂຫຍກເນາະ ສາມບວກໃຫ້ສີ່ ມີຄ່າເທົ່າກັບເຈັດ ມີຄ່າຄວາມຈິງ ຄວາມຈິງຖືກຄືເກົ່າເນາະ. ຫຼັງຈາກນີ້ໝາຍຄວາມວ່າເຮົາຈະໄດ້ນະ ຖ້າວ່າແລ້ວຄືເກົ່າເນາະ ຖ້າວ່າແລ້ວ ໝາຍຄວາມວ່າຈະໄດ້ຢູ່ P ຕົວນີ້ ຖ້າວ່າແລ້ວ Q. ເອົາມາເບິ່ງຕົວເຊື່ອມເນາະ ຢູ່ໃນນີ້ມີຄ່າຄວາມຈິງຖືກ ແລ້ວຕົວນີ້ກໍມີຄ່າຄວາມຈິງຖືກ ຖືກນະ ຖືກ ຖ້າວ່າແລ້ວຖືກເປັນຖືກນັ້ນເອງ. ດັ່ງນັ້ນເຮົາຈຶ່ງສະຫຼຸບໄດ້ວ່າປະໂຫຍກຕົວນີ້ ດັ່ງນັ້ນ ຖ້າວ່າໜຶ່ງບວກສອງເທົ່າກັບສາມ ແລ້ວຈະໄດ້ສາມບວກໃຫ້ສີ່ເທົ່າກັບເຈັດ ມີຄ່າຄວາມຈິງ ຄ່າຄວາມຈິງຖືກເນາະ ມີຄ່າຄວາມຈິງຖືກ. ເອົາມາເບິ່ງຢູ່ໃນຂໍ້ ສ ເສືອເນາະ ສ ເສືອ ຢູ່ໃນນີ້ສອງບວກສອງເທົ່າກັບຫ້າເນາະ ແນ່ນອນຢູ່ແລ້ວ ຢູ່ໃນນີ້ມີຄ່າຄວາມຈິງຜິດ ແລະ ສາມບວກສາມເທົ່າກັບສາມ ມີຄ່າຄວາມຈິງຜິດອີກເທື່ອໜຶ່ງ. ຖ້າວ່າແລ້ວເນາະ ຖ້າວ່າແລ້ວ ສີ່ເນາະ ຫ້າບວກສີ່ເທົ່າກັບແປດເນາະ ແລະ ຢູ່ໃນນີ້ເຮົາເບິ່ງບົດແກ່ເນາະ ທັງໝົດນີ້ອາຈານຈະວາງເປັນ A ເລີຍເນາະ ປະໂຫຍກທັງໝົດນີ້ເພື່ອບໍ່ຢາກໃຫ້ຂຽນຫຼາຍເທື່ອເນາະ. ເບິ່ງບົດແກ່ ບົດແກ່ປຶບ ບົດແກ່ ບັດນີ້ເຮົາວາງເນາະ ຢູ່ໃນນີ້ມັນຈະມີຢູ່ສາມປະໂຫຍກແມ່ນບໍ່? ສາມປະໂຫຍກຄືຕົວທຳອິດແມ່ນສອງເນາະ ເຮົາວາງ P P ນີ້ແມ່ນສອງບວກໃຫ້ສອງເທົ່າກັບຫ້າ ມີຄ່າຄວາມຈິງຜິດ ຄ່າຄວາມຈິງຜິດ ຜິດນັ້ນເອງ. ຕໍ່ມາເນາະ Q Q ແມ່ນສາມບວກສາມເທົ່າກັບສາມ ກໍມີຄ່າຄວາມຈິງຜິດ ຄ່າຄວາມຈິງຜິດເນາະ. ຕໍ່ມາ R ເນາະ R ແມ່ນຫ້າບວກໃຫ້ສີ່ນີ້ເທົ່າກັບແປດ ມີຄ່າຄວາມຈິງຜິດ ຄວາມຈິງຜິດນັ້ນເອງເນາະ ຜິດ. ບັດນີ້ຈາກປະໂຫຍກຕົວນີ້ໝາຍຄວາມເຮົາຈະໄດ້ເທົ່າໃດເນາະ ເຮົາຈະໄດ້ເນາະ ຂຽນເປັນປະໂຫຍກສັນຍະລັກປຶບເນາະ ໝາຍຄວາມເຮົາຈະໄດ້ A ນີ້ເທົ່າກັບ P ແລະ Q ຖ້າວ່າແລ້ວ R ຖ້າວ່າແລ້ວ R ເຮົາປະກອບຕົວປ່ຽນເຂົ້າໄປເນາະ ປະກອບຕົວປ່ຽນເຂົ້າໄປປຶບ ຢູ່ໃນນີ້ ຕົວນີ້ມີຄ່າຄວາມຈິງຜິດ ຕົວນີ້ກໍມີຄ່າຄວາມຈິງຜິດເນາະ ຜິດແລະຜິດເນາະ ຕາມທີ່ບອກເມື່ອກີ້ເນາະ ຜິດແລະຜິດຈະເປັນຜິດເນາະ ຜິດມັນຖືກແຕ່ກໍລະນີດຽວ ຜິດເນາະ. ຕໍ່ມາຕົວນີ້ປຶບເນາະ ມີຄ່າຄວາມຈິງຜິດ ຕົວເຊື່ອມຕົວນີ້ ຖ້າວ່າແລ້ວນີ້ ມັນຈະຜິດແຕ່ກໍລະນີດຽວ ຄືຕົວທຳອິດເປັນຖືກ ຕົວທີສອງເປັນຜິດ ສະແດງວ່າຕົວນີ້ເປັນເນາະ ຜິດ ຖ້າວ່າແລ້ວຜິດນີ້ກໍເປັນຜິດນັ້ນເອງເນາະ. ດັ່ງນັ້ນເຮົາຈຶ່ງສະຫຼຸບໄດ້ວ່າ ດັ່ງນັ້ນ ສຳນວນ A ເນາະ ໃສ່ເປັນສຳນວນ A ມີຄ່າຄວາມຈິງ ຕົວນີ້ມີຄ່າຄວາມຈິງຖືກເນາະ ມີຄ່າຄວາມຈິງຖືກ ໂອເຄ ຖືກ ມີຄ່າຄວາມຈິງຖືກ ໂອເຄ. ຂໍ້ຕໍ່ໄປເນາະ ຂໍ້ຕໍ່ໄປຄືຂໍ້ນີ້ ສ ສາມ ສອງບວກສອງເທົ່າກັບຫ້າເນາະ ມີຄ່າຄວາມຈິງຜິດແນ່ນອນ ຫຼື ບາດນີ້ ຫຼື ສາມບວກສາມເທົ່າກັບສາມຄືເກົ່າເນາະ ກໍຕໍ່ເມື່ອຫ້າບວກສີ່ເທົ່າກັບແປດນະ ແລະ ທັງໝົດນີ້ ອາຈານຈະວາງເປັນສຳນວນ B ນັ້ນເອງ. ມາເບິ່ງບົດແກ່ບາດນີ້ ບົດແກ່ ມີຢູ່ສາມສຳນວນຕິດຕໍ່ກັນເນາະ ຢູ່ໃນນີ້ ມີສາມສຳນວນຕິດຕໍ່ກັນ ໝາຍຄວາມວ່າຕົວທຳອິດນີ້ເຮົາຕ້ອງວາງ P ແມ່ນ ສອງບວກໄຂ່ສອງ ມີຄ່າເທົ່າກັບຫ້າ ມີຄ່າຄວາມຈິງຜິດ ຄວາມຈິງຜິດນະ. ຕໍ່ມາ Q Q ແມ່ນສາມບວກໄຂ່ສາມເທົ່າກັບສາມ ມີຄ່າຄວາມຈິງຜິດ ຄວາມຈິງຜິດນັ້ນເອງ. ຕໍ່ມາ R ແມ່ນຫ້າ ຫ້າບວກໃຫ້ສີ່ເທົ່າກັບແປດ ມີຄ່າຄວາມຈິງ ຄ່າຄວາມຈິງ ຈິງຜິດນະ ມີຄ່າຄວາມຈິງຜິດ. ເອົາ ບາດນີ້ເຮົາຈະໄດ້ເທົ່າໃດ? ເຮົາຈະໄດ້ຈາກປະໂຫຍກຕົວນີ້ປຶບເນາະ ໝາຍຄວາມວ່າເຮົາຈະໄດ້ຢູ່ ເຮົາຈະໄດ້ P ຫຼື Q ກໍຕໍ່ເມື່ອ ບາດນີ້ກໍຕໍ່ເມື່ອ R. ເຮົາມາເບິ່ງນຳກັນເນາະ ຢູ່ໃນນີ້ປຶບ P ນີ້ມີຄ່າຄວາມຈິງຜິດ Q ກໍມີຄ່າຄວາມຈິງຜິດເນາະ ຫຼືເນາະ ຫຼືຫັ້ນມັນຜິດແຕ່ກໍລະນີດຽວ ຄືຜິດຫຼືຜິດເທົ່ານັ້ນເນາະ ຜິດຫຼືຜິດ ສະແດງວ່າຕົວນີ້ຜິດຫຼືຜິດ ກໍເທົ່າກັບຜິດນັ້ນເອງເນາະ. ແລ້ວເອົາຕົວນີ້ລົງມາ ມີຄ່າຄວາມຈິງຜິດນະ. ດັ່ງນັ້ນເຮົາຈະໄດ້ ດັ່ງນັ້ນເຮົາຈະໄດ້ເນາະ ຖ້າວ່າແລ້ວ ກໍຕໍ່ເມື່ອນີ້ ຕົວເຊື່ອມກໍຕໍ່ເມື່ອ ຕົວເຊື່ອມກໍຕໍ່ເມື່ອ ມັນຈະມີຄ່າຄວາມຈິງຖືກກໍລະນີທີ່ເປັນ ມີຄ່າຄວາມຈິງຄືກັນເນາະ. ດັ່ງນັ້ນຜິດກໍຕໍ່ເມື່ອຜິດກໍມີຄ່າຄວາມຈິງຖືກນັ້ນເອງ ຖືກ. ດັ່ງນັ້ນເຮົາຈຶ່ງສະຫຼຸບ ດັ່ງນັ້ນ ສຳນວນ B ມີຄ່າຄວາມຈິງ ຄວາມຈິງຖືກເນາະ. ໂອເຄ.